ວິທີແກ້ບັນຫາ ຖ້າແອັດໂຄສະນາຂອງເຮົາເນາະ ຂຶ້ນມາວ່າຂໍ້ຜິດພາດໃນນີ້ ຫຼືວ່າມີການທີ່ວ່າບັນຊີຂອງທ່ານຖືກຈຳກັດເນາະ ໃຫ້ມັນຂຶ້ນແດງຂຶ້ນມາເນາະ ໃນການຊຳລະຄ່າໂຄສະນາ ເຮົາຕ້ອງເຮັດແນວໃດເນາະ? ກ່ອນອື່ນກະເຮົາເຂົ້າມາໜ້າເຟສບຸກຂອງເຮົາເນາະ ໂຕນີ້ເຮົາຈະສອນຊຳລະຜ່ານຄອມພິວເຕີເນາະ ຫຼືວ່າຊຳລະແອັດໂຄສະນາຜ່ານຕົວຈັດການໂຄສະນາຫຼັງບ້ານເນາະ ໃນຜ່ານຄອມພິວເຕີ. ຕອນນີ້ເນາະ ໂຕນີ້ກໍຄືໜ້າເຟສບຸກຂອງເຮົາ ເຮົາສາມາດເຂົ້າມາທີ່ຂີດສາມຂີດນີ້ ຫຼືວ່າເຂົ້າມາທີ່ຊ້າຍມືເນາະ ຖ້າທຸກຄົນມັນບໍ່ຂຶ້ນມາແບບນີ້ ເຮົາກົດເພີ່ມເຕີມ ມັນຈະມີຕົວຈັດການໂຄສະນາເຂົ້າມາແບບນີ້. ເຮົາກົດເຂົ້າຕົວຈັດການໂຄສະນາກໍໄດ້ ຫຼືທີ່ເຂົ້າມາທີ່ຂີດສາມຂີດເນາະ ຫຼັງຈາກນັ້ນໃຫ້ເຂົ້າໄປທີ່ໂຄສະນາເນາະ ກົດເຂົ້າໄປທີ່ໂຄສະນາໄດ້ເລີຍ. ຫຼັງຈາກນັ້ນໂຄສະນາມັນກໍຈະເດ້ງເຂົ້າມາທີ່ຕົວຈັດການໂຄສະນາຫຼັງບ້ານແບບນີ້. ຫຼັງຈາກທີ່ມັນເຂົ້າມາຫຼັງບ້ານໃນນີ້ເນາະ ມັນຂຶ້ນມາວ່າຂໍ້ຜິດພາດໃນການບັນຊີ. ບັນຫານີ້ກໍຄືວ່າ ເຮົາບໍ່ຊຳລະເງິນຄ່າແອັດໂຄສະນາເນາະ ມັນຈະແຈ້ງເຕືອນຂຶ້ນມາເນາະ. ມັນຈະໜ້ອຍຈະຫຼາຍ ມັນກໍຢູ່ກັບເຄຣດິດຂອງແຕ່ລະບຸກຄົນເນາະ ທີ່ຕ້ອງການຊຳລະຄ່າໂຄສະນາ. ຄືຍົກຕົວຢ່າງຕົວນີ້ເນາະ ມັນເກີດຂໍ້ຜິດພາດໃນບັນຊີຕົວນີ້ເນາະ ເຮົາຈະໄປຊຳລະເງິນຢູ່ຈຸດໃດເນາະ ມັນຈຶ່ງຈະສາມາດໃຊ້ງານ ຍິງແອັດໂຄສະນາໄດ້ຕໍ່ໄປເນາະ. ກ່ອນອື່ນເນາະ ມັນຈະມີເມນູຢູ່ດ້ານຊ້າຍມືແບບນີ້ເນາະ ເຮົາກົດເຂົ້າມາເນາະ ມັນຈະເດ້ງອອກມາແບບນີ້ ເຮົາກົດເຂົ້າໄປທີ່ເຄື່ອງມືໄດ້ເລີຍ. ກົດເຂົ້າໄປທີ່ເຄື່ອງມືນີ້ເນາະ ຫຼືວ່າຂອງບາງຄົນມັນກໍຈະຂຶ້ນມາຢູ່ຈຸດນີ້ເນາະ ເຮົາສາມາດເລືອກໄດ້ເນາະ ແຕ່ຂອງບາງຄົນມັນກໍຈະຂຶ້ນມາຢູ່ນີ້ເນາະ. ແລ້ວແຕ່ເຮົາຈະເລືອກເຂົ້າເນາະ ທຸກຄົນໃຫ້ເຂົ້າໃຈທີ່ວ່າການລຽກເກັບເງິນ ແລະ ການຊຳລະເງິນເນາະ. ແຄ່ນີ້ເນາະ ສ່ຳນີ້ເຮົາກໍສາມາດກົດເຂົ້າໄປໄດ້ເລີຍ ເພື່ອເຂົ້າໄປຊຳລະແອັດໂຄສະນາຂອງເຮົາ ເພື່ອໃຫ້ແອັດໂຄສະນາຂອງເຮົາເດີນໜ້າຕໍ່ເນາະ. ແຕ່ກ່ອນອື່ນ ກ່ອນທຸກຄົນທີ່ຈະໄປຊຳລະເງິນຄ່າໂຄສະນາ ທຸກຄົນຕ້ອງເຂົ້າໄປມາສເຕີກາດຂອງຕົວເອງເນາະ ເຂົ້າໄປ ບາງຄົນຈະມີຫຼາຍອັນເນາະ ບໍ່ວ່າຈະເປັນທະນາຄານການຄ້າ ທະນາຄານໃດທີ່ມີມາສເຕີກາດ ແລະ ວິຊາວັນເນາະ ເຮົາກໍສາມາດໄປກົດຊຳລະ ໄປກົດເປີດເນາະ ເພື່ອມາຊຳລະທາງດ້ານອອນລາຍ. ຖ້າເຮົາບໍ່ກົດເປີດ ມັນກໍບໍ່ສາມາດຊຳລະໄດ້ເນາະທຸກຄົນ. ໂອເຄເນາະ ຫຼັງຈາກທີ່ເຮົາເຂົ້າມາແລ້ວເນາະ ບັນຊີໂຄສະນາຖືກປິດໃຊ້ງານ ເພາະສາເຫດໃດ? ກໍເພາະສາເຫດທີ່ວ່າເຮົາບໍ່ຊຳລະຄ່າໂຄສະນາເນາະທຸກຄົນ. ນີ້ເນາະ ອັນນີ້ຍອດຄ້າງຊຳລະຢູ່ທີ່ 36 ເນາະ ໂດລາ. ໂອເຄ ຫຼັງຈາກນັ້ນທີ່ເຮົາໄປເປີດບັດຊຳລະ ເປີດບັດຜ່ານທະນາຄານທີ່ເຮົາຕັ້ງມາສເຕີກາດ ຫຼື ວີຊາໄວ້ແລ້ວເນາະ ເຮົາຕ້ອງເປີດບັດອອນລາຍ. ຫຼັງຈາກເປີດບັດອອນລາຍແລ້ວ ເຮົາກໍກົດມາຊຳລະແອັດໂຄສະນາໄດ້ເລີຍເນາະທຸກຄົນນະ. ເຮົາກໍລໍຖ້າມັນປະມວນຜົນ. ໂອເຄ ຕົວນີ້ກໍຄືຫຼັງຈາກທີ່ມັນແຈ້ງເຕືອນຂຶ້ນມາ ເຮົາກໍກົດຊຳລະໄດ້ເລີຍເນາະທຸກຄົນ. ເຮົາກໍລໍຖ້າແອັດເຟສບຸກຕັດເງິນໃນມາສເຕີກາດເນາະ. ໂອເຄ ເຮົາກົດຢືນຢັນໄປ ເພື່ອໃຫ້ເຟສບຸກຕັດເງິນໃນມາສເຕີກາດຂອງເຮົາ ເພື່ອໃຫ້ແອັດໂຄສະນາຂອງເຮົາໄດ້ແລ່ນຕໍ່. ໂອເຄ ນີ້ເຫັນບໍ່ ມັນສາມາດເກັບເງິນຜ່ານມາສເຕີກາດລຽບຮ້ອຍແລ້ວເນາະ. ໂອເຄ ຫຼັງຈາກນັ້ນເຮົາກໍກົດລຽບຮ້ອຍນະ ບັນຊີຂອງເຮົາກໍຈະເປັນສູນເນາະ. ອັນນີ້ກໍຄືສະເຕດເມັນເນາະ ສະເຕດເມັນໃນການຊຳລະ. ເຮົາກໍສາມາດຣີເຟຣຊໄດ້ອີກຈັກຄັ້ງເນາະ ຣີເຟຣຊໄດ້ ຣີເຟຣຊໜ້າເພຈນີ້ເນາະ. ຫຼັງຈາກທີ່ເຮົາຣີເຟຣຊແລ້ວເນາະ ມັນກໍຈະຂຶ້ນມານະ ອັນນີ້. ໂອເຄ ມັນລໍຖ້າມັນໂຫຼດແປັບໜຶ່ງ. ໂອເຄເນາະ ຍອດຄ້າງຊຳລະຖືວ່າສູນແລ້ວ ມັນຈະໄປຕັດເງິນໃນບີຊີອາວັນຂອງເຮົາເນາະ. ໂອເຄ ນີ້ເຫັນບໍ່ ອັນນີ້ກໍຄືລາຍການເຮັດທຸລະກຳຊຳລະເງິນເນາະ. ອັນນີ້ກໍຄືເຮັດທຸລະກຳ. ຫຼັງຈາກນັ້ນເນາະ ເຮົາກໍກັບມາໜ້າປົກກະຕິ ເຮົາກັບມາສ່ອງຢູ່ໜ້າປົກກະຕິຂອງເຮົາເລີຍ ວ່າແອັດໂຄສະນາຂອງເຮົາມັນໃຊ້ໄດ້ງານໃນປົກກະຕິບໍ່? ເມື່ອກີ້ເນາະ ມັນເກີດຂໍ້ຜິດພາດເດ້. ໂອເຄເນາະທຸກຄົນ ມັນຂຶ້ນມານະນີ້ເນາະ ໃຫ້ເຮົາໄດ້ປົກກະຕິເນາະ. ເມື່ອກີ້ເຮົາບໍ່ສາມາດເຄື່ອນໄຫວໄດ້ເນາະ ບໍ່ວ່າຈະເປັນ ການທີ່ວ່າເຮົາຈະລົບໂຕແອັດໂຄສະນາ ຫຼືວ່າເຮົາຊິສ້າງໂຕແອັດໂຄສະນາໃໝ່ ເຮົາກໍບໍ່ສາມາດສ້າງໄດ້ເນາະທຸກຄົນ. ແຕ່ວ່າຕອນນີ້ເຮົາຊຳລະເງິນໄປແລ້ວເນາະ ມັນຈະໃຫ້ເຮົາເຄື່ອນໄຫວໄດ້ເລີຍ. ຍົກຕົວຢ່າງຄືໂຕນີ້ເນາະ ນີ້ ມັນສາມາດລົບໄດ້ແລ້ວ. ເມື່ອກີ້ເນາະ ເຮົາຊິລົບໂຕແອັດ ເຮົາບໍ່ສາມາດລົບໄດ້, ແຕ່ວ່າຕອນນີ້ເຮົາເປີດໂຄສະນາ ເຮົາຊຳລະຄ່າໂຄສະນາ ບັນຊີຂອງເຮົາປອດໄພ, ບັນຊີຂອງເຮົາໃຊ້ງານໄດ້ປົກກະຕິເນາະ, ເຮົາສາມາດລົບໄດ້. ຕອນນີ້ກໍໂອເຄ ລົບແອັດໂຄສະນາຂອງເຮົາເນາະ. ສຳລັບຜູ້ໃດທີ່ບໍ່ສາມາດເຄື່ອນໄຫວໄດ້ ມັນເພຈຖືກປິດໂຄສະນາ, ເຮົາຕ້ອງມາເຊັກເບິ່ງກ່ອນວ່າເຮົາຕິດໜີ້ຄ່າໂຄສະນາບໍ່ເນາະ ຫຼືວ່າເລິກໄປກວ່ານັ້ນກໍຄືຜິດກົດຊຸມຊົນເນາະ, ໃຫ້ທຸກຄົນຕ້ອງເຂົ້າໃຈເນາະ. ໂອເຄເນາະ, ສຳລັບຄລິບນີ້ກະຫວັງວ່າຈະມີປະໂຫຍດໃຫ້ກັບໃຜຫຼາຍໆຄົນທີ່ຕິດບັນຫາເລື່ອງການເຮັດໂຄສະນາເນາະ. ຢ່າລືມແຊຄລິບນີ້ເກັບໄວ້ເນາະ, ມີເທັກນິກດີໆເນາະ ຈະມາແບ່ງປັນ. ຢ່າລືມກົດໄລ ຂຽນຄອມເມັນເນາະ ວ່າຂອບໃຈ, ມີບັນຫາໃດຄອມເມັນສອບຖາມໄດ້ເລີຍ. ດຽວຕອດມີເທັກນິກດີໆ ມີວິຊາໃໝ່ໆ ຫຼືວ່າຄວາມຮູ້ທັກສະໃໝ່ໆ ຈະເອົາມາແຊແບ່ງປັນໃຫ້ກັບເພຈນີ້ ໃຫ້ທຸກຄົນໄດ້ເບິ່ງແບບຟຣີໆ ບໍ່ຕ້ອງໄປເສຍເງິນໃຫ້ກັບທາງໃດອີກເນາະ. ຝາກໃຫ້ກຳລັງດ້ວຍການກົດໄລກົດແຊ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ໃຜເຮັດໄດ້ບໍ່ໄດ້ແບບໃດເນາະ ຄອມເມັນສອບຖາມໄດ້ນະ ທີ່ໃຕ້ຄອມເມັນນີ້ໄດ້ເລີຍ. ແລ້ວພົບກັນໃໝ່ໃນຄລິບຕໍ່ໄປ.